ສະເໜີຕອນແກງເຫັດລວມຈ້າ. ມາເປີດຄົວກັບອີກແລ້ວກັບສາວນາພາຊິມ. ມື້ນີ້ມາແກງເຫັດອີກແລ້ວທຸກຄົນ. ບັນຍາກາດຝົນຕົກຈັ່ງຊີ້ສຸດໆເລີຍກັບແກງເຫັດ. ແກງເຫັດໃສ່ດູກໝູ ເຫັນບໍ່? ເອົາດູກໝູນີ້ມາຜັດ ຜັດແລ້ວກໍໃສ່ນ້ຳຕົ້ມໄວ້. ຫຼັງຈາກທີ່ເຮົາຕົ້ມແລ້ວກໍມາຕຳເຂົ້າເບືອ ຕຳໄປປະມານໜຶ່ງ ໃຫ້ມັນແຫຼກໄດ້ປະມານໜຶ່ງ. ຫຼັງຈາກນັ້ນກໍເອົານ້ຳນີ້ໃສ່ ໂຄເລ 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 ໄດ້ປະມານນີ້ ເຫັນບໍ່? ຕຳ ແລ້ວກໍເອົາຫອມແດງ ໝາກເຜັດ ແລ້ວກໍຫົວສີໄຄມາຕຳ ຕຳໄດ້ປະມານນີ້ແຫຼະທຸກຄົນ ບໍ່ຕ້ອງຕຳແຫຼກຫຼາຍ. ຫຼັງຈາກນັ້ນລະຊີ້ນທີ່ເຮົາຕົ້ມໄວ້ມື້ກີ້ນີ້ ເຫັນບໍ່? ມາລ້າງເອົານ້ຳຄາວມັນອອກໄດ້ປະມານນີ້. ແລ້ວເຮົາກໍມາຄ້າງໝໍ້ໃສ່ນ້ຳຢານາງທຸກຄົນ ແລ້ວກໍເຄື່ອງທີ່ເຮົາຕຳໄວ້ມື້ກີ້ນີ້ ເອົາໃສ່ເລີຍທຸກຄົນ ນີ້ເຫັນບໍ່? ນ້ຳລ້າງຄົກກໍຢ່າໄດ້ໃຫ້ເຫຼືອເດີ ເຫັນບໍ່? ມັນນົວນຳນ້ຳລ້າງຄົກເລີຍ. ຫຼັງຈາກທີ່ມັນເດືອດໄດ້ປະມານໜຶ່ງ ເຮົາກໍເອົາມາໃສ່ຊີ້ນທີ່ເຮົາຕົ້ມໄວ້ຫັ້ນເນາະທຸກຄົນ ແລ້ວກໍເຫັດເນາະ ເຫັດລວມ ຢາກໃສ່ເຫັດຫຍັງກໍໃສ່ໂລດບາດນີ້. ອັນນີ້ຈັກເຫັດບົດ ເຫັດຂາວ ເຫັດຊິມິຈິ ເຫັດອີ່ຫຍັງເລີຍຕ່າງໆ ໃສ່ໄປເລີຍ ເຫັດຫູໜູ ມັກເຫັດອັນໃດກໍໃສ່ໄປໂລດທຸກຄົນ. ບໍ່ຕ້ອງຢ້ານເດີວ່ານ້ຳມັນຊິມັນໜ້ອຍຫັ້ນນະ ເວລາມັນຟົດລະນ້ຳມັນກໍຊິອອກມາຈາກນ້ຳເຫັດ ແລ້ວກໍນ້ຳຜັກທີ່ເຮົາລ້າງເອງ ເຫັນບໍ່? ມັນຟົດລະນ້ຳມັນກໍຈະຂຶ້ນແບບຊີ້ ມັນຍວບລົງຫັ້ນຊະ ວ່າຊັ້ນຊະ. ຫຼັງຈາກນັ້ນເຮົາກໍມາໃສ່ໝາກອຶ ແລ້ວກໍລູກໂດດເນາະ ໝາກເຜັດຫັ້ນແຫຼະ ກໍໝາກແຂ້ງນີ້ ຟົດ. ເຮົາຈະໃສ່ຜັກອັນນີ້ກ່ອນ ເພາະວ່າມັນນານສຸກເດ້ ໝາກອຶກັບໝາກແຂ້ງນີ້. ຫຼັງຈາກຟົດລະດັບໜຶ່ງ ເຮົາກໍມາໃສ່ແປ້ງນົວທຸກຄົນ ໃສ່ແປ້ງນົວໄປ ແລ້ວກໍຈະມາໃສ່ເຂົ້າເບືອເນາະ. ຜູ້ໃດມັກຂຸ່ນກໍໃສ່ຫຼາຍເດີ ຜູ້ໃດມັກຂຸ່ນໆ ໜຽວໆ ຕຶງໆ ໜ້ອຍໜຶ່ງ ຜູ້ໃດມັກບໍ່ຂຸ່ນກໍໃສ່ໜ້ອຍ. ແຕ່ວ່າຂ້ອຍນີ້ເປັນຄົນມັກກິນແກງໜໍ່ທີ່ວ່າບໍ່ຕ້ອງນ້ຳຫຼາຍ ມັກເຮັດແບບຂຸ່ນໆ ແບບໜຽວໆ ໜ້ອຍໜຶ່ງ ອັນນີ້ແຊບໂລດແຫຼະ. ຫຼັງຈາກນັ້ນກໍໃສ່ປາແດກເດີ ໃສ່ປາແດກໄປແລ້ວກໍຄົນ ຊີມເບິ່ງ ບໍ່ທັນໃສ່ຫຼາຍເນາະ ຊີມໄດ້ປະມານວ່າເຮົາຖືກໃຈ ແລ້ວເຮົາກໍມາໃສ່ຜັກ. ຜັກນີ້ເຮົາຢາກໃສ່ຜັກຫຍັງກໍໄດ້ ມື້ນີ້ມີແຕ່ວ່າມີດອກແຄຂາວ ແລ້ວກໍດອກໝາກອຶ ແລ້ວກໍຜັກຫວານ ຜັກກະແຍງເນາະ ໃສ່ລົງໄປໂລດ. ນີ້ ມັນຈະໄດ້ຂຸ່ນໆ ປະມານນີ້ແຫຼະທຸກຄົນ ແຕ່ວ່າແຊບເດ້. ຂຸ່ນແບບຊີ້ເຫັນບໍ່? ເວລາສົດນີ້ ໂອ້ຍ ມີແຮງຍາວເດ້ ຝົນຕົກແບບຊີ້ ບັນຍາກາດແບບຊີ້ ໂອ້ຍ ເໝາະກັບແກງເຫັດທີ່ສຸດເລີຍ I love ເລີຍ ເຫັນບໍ່? ຫຼັງຈາກທີ່ເຮົາແກງສຸກແລ້ວກະມາຕັກໃສ່ຖ້ວຍເລີຍນີ້ ເຫັນບໍ່ນີ້? ນີ້ ຂຸ່ນໆ ແບບນີ້ເລີຍ ເຫັນບໍ່? ເປັນຕາແຊບຄືຫຍັງນີ້ ເຫັນບໍ່ນີ້? ມາເດີທຸກຄົນ ກິນນຳກັນ ບອກເລີຍວ່າແຊບ.